ສະບາຍດີເນາະທຸກຄົນ, ມື້ນີ້ປ້ານາງກໍຊິມາສອນຮ່າຍຂະໜົມຂາໄກ່ໄວ້ຂາຍຖົງໜຶ່ງ ຖົງລະ 1000 ກີບເນາະ, ກໍຊິໄດ້ປະມານນັ້ນ ກໍຊິໄດ້ຢູ່. ເຮົາຊື້ປິດໜຶ່ງມັນມີ 5 ກິໂລ, ປິດໜຶ່ງປະມານຢູ່ 105,000, ບາງບ່ອນກໍ 110,000, ບາງບ່ອນກໍບໍ່ຮູ້ ເພາະວ່າຊ່ວງນີ້ເງິນບາດຂຶ້ນເນາະ. ຂັ້ນຕົ້ນທຶນມັນຢູ່ປະມານຢູ່ 105,000 ເນາະ, ຄືປ້ານາງຊື້ນີ້ 105,000. ເຮົາຈະເຮັດໄດ້ຢູ່ປະມານຢູ່ 130 ຖົງເນາະ, ໃຫ້ມັນໄດ້ກຳໄລ 25,000. ໃນ 25,000 ເຮົາກໍມາໄລ່ຄ່າຖົງຢາງເນາະ, ໄລ່ຄ່າຖົງຢາງ ຄ່າເສຍເວລາເຮົາເນາະ. ແລ້ວເຮົາມາເບິ່ງນຳກັນເນາະ ວ່າຮ່າຍແລ້ວປ້ານາງຊິໄດ້ຈັກຖົງເນາະ. ເຮົາກໍຊິເລີ່ມຮ່າຍເນາະ, ຮ່າຍເຮົາບໍ່ຈຳເປັນຕ້ອງໄປລົງທຶນຊື້ອັນນີ້ ອັນເຊວຖົງເນາະ. ເຮົາກະເຈ້ຍ ມີກະໄປ ມີເຈ້ຍ ເຮົາກະລີດເອົາເລີຍເນາະ ແບບກັນວ່າ. ອັນນີ້ຄັນເຮົາເຮັດສົ່ງ ເຮົາກະເຮັດຖົງນ້ອຍກວ່ານີ້ເນາະ ເພື່ອວ່າເຮົາຈະຂາຍວ່າສິບໜຶ່ງເທົ່າໃດເນາະ. ອັນນີ້ເຮົາເຮັດຂາຍເອງເນາະ, ເຮົາກໍຊິເຮັດຖົງປະມານສ່ຳນີ້ລະ. ແລ້ວຄັນເຮົາມີບ່ອນສົ່ງບ່ອນຫຍັງ ເຮົາໄປຊອກທີ່ວ່າບ່ອນເພິ່ນນັ້ນຂາຍສົ່ງຊີ້ນະ ມັນກໍຊິຖືກກວ່າຂອງປ້ານາງເນາະ. ຂອງປ້ານາງກະບາງເທື່ອບ່ອນແພງ ປ້ານາງກໍຊື້ຖືກ ປ້ານາງກໍຊື້ຊີ້ນະ, ຊື້ຊ່ອຍບ່ອນນັ້ນ ຊື້ຊ່ອຍບ່ອນນີ້ແດ່ເນາະ, ກໍໄດ້ສ່ຳນີ້ເນາະ. ຊື້ຫຼາຍບ່ອນ ຊື້ຊ່ອຍເພິ່ນຫຼາຍບ່ອນ. ເຮົາເຮັດສົ່ງກໍໄດ້ ອັນນີ້ນະ ມັນກໍມີຫຼາຍຢ່າງຢູ່ດອກ, ແຕ່ວ່າເຂດບ້ານປ້ານາງນີ້ ນັກຮຽນສ່ວນຫຼາຍມັກກິນຂາໄກ່ເນາະ. ປ້ານາງຮ່າຍແລ້ວ ປ້ານາງຊິມາໃຫ້ເບິ່ງເດີວ່າໄດ້ຈັກຖົງເນາະ ໃນໜຶ່ງປິດເນາະ 5 ກິໂລ. ຮ່າຍແລ້ວລະ ແລ້ວເຮົາກໍຊິມາລີດເນາະ, ລີດກໍແບບປະຢັດເງິນເນາະ, ເຮົາບໍ່ໄປຊື້ອັນຊິວຖົງມາ ແລ້ວເຮົາກໍໃສ່ທຽນເລີຍ. ກໍຊິໄດ້ປະມານນີ້ ກໍງາມຄືກັນ ຄັນເອົາໄຟມັນບໍ່ອັນນັ້ນເນາະ. ເວລາເຮົາລີດ ເຮົາຢ່າໃຫ້ມັນມີອັນປ່ອງລົມເຂົ້າເນາະ, ຄັນວ່າມັນມີປ່ອງລົມເຂົ້າລະ ຄັນເຮົາຂາຍຊ້ານານໝົດ ມັນຈະອ່ອນເນາະ. ອັນນີ້ກໍຄ່ອນຂ້າງມີລົມແດ່. ປ້ານາງແລ້ວລະ ປ້ານາງຊິມາໃຫ້ເບິ່ງໃໝ່ເນາະ. ແລ້ວລະເນາະ ເຮົາກໍໄດ້ຢູ່ ເກີນຄາດໝາຍ ເຮົາຈະໄດ້ຢູ່ 148 ຖົງເນາະ, ເຮົາຈະໄດ້ກຳໄລຢູ່ 33,000 ລົບຄ່າຖົງຢາງ ຄ່າແຮງງານເຮົາອອກກໍໄດ້ຢູ່ເນາະ. ອັນນີ້ກໍເປັນອາຊີບເສີມໄດ້ເດີ, ໃຜໆສົນໃຈເຮັດ ເຮົາກໍໄປຕິດຕໍ່ເນາະ, ໄປຕິດຕໍ່ບ່ອນທີ່ເພິ່ນຂາຍສົ່ງ. ຄັນເຮົາເລີ່ມເຮັດທຳອິດ ເຮົາກະລອງຊື້ມາກ່ອນກໍໄດ້ເນາະ, ປິດໜຶ່ງ ເຮົາກະຊື້ຖົງຢາງ, ຖົງຢາງນີ້ກະ ຖົງຢາງ ອະໄລວະ ຖົງຢາງນີ້ກໍເອີ້ນຖົງຢາງໃສ່ເງິນຕົວບາງນະ, ບໍ່ແມ່ນຕົວແຂງເນາະ, ບໍ່ແມ່ນອັນຖົງໃສເນາະ. ປ້ານາງກໍບໍ່ຈື່ວ່າຖົງຢາງເທົ່າໃດເນາະ, ປ້ານາງຈື່ລະ ປ້ານາງຊິຂຽນໃສ່ຢູ່ກ້ອງຄລິບເນາະ. ຄລິບນີ້ເບິດສ່ຳນີ້, ຄລິບໜ້າຄ່ອຍມາເຈີກັນໃໝ່. ຢ່າລືມກົດຕິດຕາມ ກົດ Subscribe ເພື່ອເປັນກຳລັງໃຈໃຫ້ປ້ານາງແດ່ເນາະ. ບາຍບາຍ.